ສະບາຍດີລູກຄ້າທຸກທ່ານ, ມື້ນີ້ຈະມາແນະນຳໝໍ້ອົບເຂັມອາລູມີນຽມເນາະ. ລຸ້ນທີ່ຜ່ານໆມາຈະເປັນສະແຕນເລດ, ແຕ່ໂຕນີ້ເປັນອາລູມີນຽມເດີທ່ານ. ເອົາເບິ່ງເລີຍ, ອັນນີ້ແມ່ນເປີດອອກມາແລ້ວເນາະ, ອັນນີ້ເປັນຝາອັດມັນ, ອັນເປັນຝາອັດ, ຝາອັດກໍຈະມີການຈັບແບບນີ້ ຂະໜາດ 8 ລິດນະ, ແລ້ວກໍມີອັນນ່າ ເຂັມນັບຢູ່ນີ້ເນາະ, ເຂັມວັດອຸນຫະພູມຢູ່ນີ້ເດີ. ນີ້ເຂັມວັດອຸນຫະພູມ. ໂຕນີ້ຈະເປັນໂຕອັນນ່າກັນລະເບີດ, ແລ້ວໂຕນີ້ເປັນໂຕປ່ອຍລົມ. ຝານະ, ເຮົາເບິ່ງທາງດ້ານໃນ, ດ້ານໃນມັນຈະມີທໍ່ ເຫັນບໍ່? ທໍ່ ແລ້ວກໍມີກະດອນອັດ. ເຮົາມາເບິ່ງໝໍ້ມັນນີ້, ໝໍ້ມີໄສ້ນະ, ໄສ້ນີ້ເປັນໄສ້ອັນສະແຕນເລດເດີ, ສະແຕນເລດໜາເດ້ນະ. ແລ້ວດ້ານໃນມີຂາຕັ້ງ ຂາຕັ້ງໄສ້ຈະແບບນີ້, ແລ້ວຈະມີອັນນ່າລວດດ້ານໃນເນາະ, ລວດຄວາມຮ້ອນດ້ານໃນແບບນີ້. ເວລາເຮົາໃຊ້ນີ້ ເພາະວ່າຈະໄດ້ເອົານ້ຳໃສ່ທາງດ້ານລຸ່ມເດ້, ເອົານ້ຳໃສ່ເນາະ. ຫຼັງຈາກນັ້ນກໍຈະມີຕົວນີ້, ຫຼັງຈາກນັ້ນເມື່ອໃສ່ນ້ຳເຂົ້າໄປແລ້ວ ຕີນຕັ້ງເຂົ້າໄປແລ້ວ ເຮົາກໍເອົາໄສ້ໃສ່ຈັ່ງຊີ້ ເວລາໃຊ້ຕົວຈິງເດີ. ດ້ານນີ້ຈະມີບ່ອນສຽບປັກສຽບ, ບ່ອນສຽບປັກສຽບ, ປັກສຽບກໍເປັນປັກສຽບພິເສດເດີ, ປັກສຽບສະເພາະເນາະ, ເປັນແນວນີ້ ສະເພາະໝໍ້ອົບເຂັມເດີ. ປັກສຽບນີ້ເດ້ ເຮົາສາມາດສຽບເຂົ້າໄດ້ນະ, ປັກສຽບນີ້ ສຽບເຂົ້າໃນນີ້, ສຽບເຂົ້າຈ້ຳໆເນາະ ໃຫ້ແໜ້ນໆເດີ. ປັກສຽບເປັນປັກສຽບສາມຮູ ແລ້ວມີສາຍຕົວໜຶ່ງເປັນສາຍດິນເນາະ. ການໃຊ້ໄຟແມ່ນແຮງເນາະ, ຍ້ອນຈັ່ງຊັ້ນຕ້ອງມີສາຍດິນເພື່ອຄວາມປອດໄພເດີ. ປັກສຽບເປັນແບບນີ້ ປັກສຽບສະເພາະຂອງມັນ. ບາດນີ້ວິທີອັດ, ບາດນີ້ວິທີອັດໝໍ້ລຸ້ນນີ້ ແນ່ນອນວ່າວິທີອັດມັນຈະຕ່າງຈາກໂຕ 8 ລິດທີ່ເປັນສະແຕນເລດເນາະ, ເພາະວ່າໂຕນີ້ເປັນອາລູມີນຽມ. ວິທີອັດ ເຮົາສັງເກດ ເຮົາຈະເຫັນຝາມັນເນາະ, ຝາມັນຈະເປັນບ່ອນທີ່ວ່າອອກມາໃຫຍ່ໆ ແລ້ວກໍເປັນບ່ອນທີ່ວຳເຂົ້າ. ແລ້ວເຮົາສັງເກດໂຕທີ່ວ່າຢູ່ໝໍ້ບັດນີ້, ຢູ່ໝໍ້ມັນກໍຈະມີເປັນພັກ ເປັນພັກແບບນີ້ນະ. ເວລາເຮົາເອົາໃສ່ ໃຫ້ເຮົາເອົາໂຕທີ່ວ່າມັນເປັນບ່ອນໃຫຍ່ໆເນາະ ອອກມາທາງນອກເນາະ, ໂຕທີ່ບໍ່ວຳ ແລ້ວກວບເຂົ້າກັບໂຕທີ່ມັນສວດອອກມາຢູ່ຝາ ຢູ່ໂຕໝໍ້ເນາະ ແບບນີ້ເດ້, ກວບລົງໄປ ກວບລົງໄປ. ແລ້ວເຮົາສັງເກດເຫັນບໍ່? ກວບລົງໄປເນາະ. ໂອເຄ ກວບລົງໄປ. ຫຼັງຈາກນັ້ນ ເຮົາຈະມາປິ່ນເນາະ, ປິ່ນເພື່ອວ່າເອົາອັນມືຈັບນີ້ເຂົ້າໄປຢູ່ກັບມືຈັບໂຕທີ່ມາຕິດກັບໝໍ້, ມືຈັບຂອງຝາເນາະ. ມັນຈະມີໂຕລັອກນີ້, ມັນຈະມີການລັອກ, ມີຊ່ອງລັອກຢູ່ນີ້ເນາະເດ້, ຊ່ອງລັອກ ແລ້ວມີການໂຕຢູ່ທີ່ຝາໝໍ້. ການຢູ່ຝາໝໍ້ຈະເປັນການສີດຳນີ້ ໂຕນີ້ນະ. ບາດນີ້ເຮົາເອົາເຂົ້າໄປ ດັນເຂົ້າໄປເນາະ, ດັນເຂົ້າໄປ ປິ່ນເຂົ້າໄປ ເພື່ອວ່າເວລາເຮົາປິ່ນເຂົ້າໄປ ເຮົາຈະເຫັນນີ້ເລີຍນະ, ເຮົາຈະເຫັນການລັອກເຂົ້າໄປເປັນຮ່ອງເລີຍ. ການລັອກມັນຈະເຂົ້າໄປຫາຮ່ອງ ເຫັນບໍ່? ເຂົ້າຫາຮ່ອງໂຕທີ່ຕິດກັບໝໍ້ນີ້ ເອົາເຂົ້າໄປ ແໜ້ນເນາະບາດນີ້. ກໍຖືວ່າລະອຽດເນາະ. ບາດນີ້ເວລາເຮົາໃຊ້ຕົວຈິງເນາະ, ເວລາໃຊ້ຕົວຈິງອົບຊຸດຜ່າຕັດ ບາດນີ້ ຫຼັງຈາກທີ່ເຮົາອົບແລ້ວເນາະ, ອົບແລ້ວນີ້ຢ່າຟ້າວເປີດຝາເດີ, ອັນຕະລາຍເນາະ. ຄັນຟ້າວເປີດຝາມັນຈະລະເບີດ. ຖ້າໃຫ້ອັນນ່າ ຖ້າໃຫ້ເຂັມຕົວນີ້ມັນລົງ ກັບລົງມາຫາຢູ່ສູນກ່ອນ, ເພາະວ່າເວລາເຮົາອົບນີ້ອຸນຫະພູມມັນຈະຂຶ້ນເນາະ, ອຸນຫະພູມມັນຈະຂຶ້ນມາຫຼາຍ ຂຶ້ນຮອດພີ້ 115 120 125 130 135 ຂຶ້ນຈ້ຳເນາະ 138 ນະ ຈ້ຳເນາະ, ມັນຈະຂຶ້ນຈົນຈ້ຳ ເວລາເຮົາອົບຕົວຈິງນະ. ຫຼັງຈາກທີ່ເຮົາປົງແລ້ວເນາະ ໃຫ້ອຸນຫະພູມມັນລົງມາກ່ອນ ແລ້ວເຮົາຈຶ່ງເປີດໄດ້ ເປີດຝາເນາະ, ຢ່າໄປເປີດຕອນທີ່ອຸນຫະພູມຍັງຮ້ອນໆຢູ່. ແລ້ວກໍເວລາຕົ້ມອັນນີ້ນີ້ ເວລາເຮົາຕົ້ມຕົວຈິງຫັ້ນນະ ເຮົາກຳລັງອັນນ່າ ສຽບໄຟຢູ່ຫັ້ນນະ ອຸນຫະພູມທາງນອກນີ້ສູງເນາະ, ລະວັງເນາະ ລະວັງທີ່ວ່າມືເຮົາຈັບແລ້ວຈະຮ້ອນ ຈະແບບ ອຸນຫະພູມທາງນອກນີ້ ບໍ່ວ່າເປັນຝາເປັນອັນອື່ນນີ້ນະ ອຸນຫະພູມສູງ ຮ້ອນແຮງເດີ ໃຫ້ລະວັງເດີ ຢ່າໄປຈັບ ຢ່າໄປກອດເນາະ. ເວລາເຮົາໃຊ້ຕົວຈິງ ອຸນຫະພູມຢູ່ນີ້ ເຂັມຂຶ້ນສູງ 100 ປາຍຈັ່ງຊີ້ນີ້ເນາະ, ເຮົາກະໂດດມາຈັ່ງຊີ້ໂລດນີ້ ໂອ້ຍ ຮັກໝໍ້ແຮງ ລະວັງເນາະ ຄວາມຮ້ອນ ຮ້ອນແຮງຕົວນີ້ນີ້. ໂອເຄ ອັນນີ້ແມ່ນໝໍ້ອົບເຂັມທີ່ເປັນອາລູມີນຽມລຸ້ນ 8 ລິດ.